ສະບາຍດີຕອນເຊົ້າພີ່ນ້ອງເອີຍ ມາຢາມເບັດຄືເກົ່າພີ່ນ້ອງເອີຍ. ໂຕແລກແຫກໝານເນາະ ຕື່ນສວຍມື້ນີ້ ໂອ້ຍ ຕາເວັນຈົນຂຶ້ນແລ້ວພຸ້ນ ຫາກໍໄດ້ຢາມເບັດໜ້ອຍດຽວໜຶ່ງ ຕື່ນສວຍ. ໂຕແລກແຫກໝານ ໂຕບັກໃຫຍ່ ຢາມເບັດພີ່ນ້ອງເອີຍ. ຢາມເບັດມັນກໍຊິຫຼູດຫຼາຍແຫຼະ ຕື່ນສວຍໂພດ. ບໍ່ຖືກ ໂອ້ ເຂົ້າເຂົາເຈົ້າກໍສຸກເບິດເລີຍ. ເຂົ້າກໍຄັນສະໜັ່ນ ໄດ້ກ່ຽວເຂົ້າແລ້ວພີ່ນ້ອງເອີຍ ລົງກ່ຽວເຂົ້າແລ້ວ ບໍ່ໄດ້ຖ້າຫຍັງແລ້ວ ຮອດຍາມກ່ຽວແລ້ວ. ເລື່ອງນີ້ກໍບໍ່ຖືກ. ຢາມເບັດ ຢາມເບັດ ແຈ້ງກົງປົງເລີຍ ແດດອອກແລ້ວ. ຖືກຢູ່ແລ້ວພີ່ນ້ອງ ໂຕບໍ່ໃຫຍ່ປານໃດ ກົບນ້ອຍ. ອັນທີສອງ ໂຕທີສອງນະ. ອ້າຍເພິ່ນລົງຫ້ວຍອີກ ໃສ່ເບັດປາກໍໃສ່ ໃສ່ເບິດທຸກຢ່າງເພິ່ນນະ. ແນມມາເຫັນ ປໍໂທ້ພີ່ນ້ອງ ບັກໃຫຍ່ເລີຍພີ່ນ້ອງ ຖືກລະ ໂອ້ຍ ໂອ້ ບັກໃຫຍ່ເລີຍ ບັກໃຫຍ່ເລີຍພີ່ນ້ອງເອີຍ. ປໍໂທ້ ກົບໃຫຍ່ພີ່ນ້ອງເອີຍ ບັກໃຫຍ່. ແສງຈ້າເລີຍ ກົບເຖົ້າ ກົບເຖົ້າ. ຊິເຫຼືອຈັກລັງແລ້ວ ໂຕຫຼູດກະປະ ໂຕບໍ່ຫຼູດກະເອົາ. ພີ່ນ້ອງເອີຍ ເຊົ້າແລ້ວສວຍກໍໄປແຫຼະ ມັນກະເທີນແຫຼະ ໄດ້ລຸຍແຫຼະ. ຫຼັງນີ້ກໍຫຼູດອີກບໍ່ຈັກ ແມ່ນອີ່ຫຼີ ຫຼູດອີກແລ້ວຫຼັງ. ຫຼັງນີ້ກົງໆ ພີ່ນ້ອງ ຮຽບຮ້ອຍ ຖືກອີກແລ້ວ. ໂອ້ ໃຫຍ່ເຕີບ ໃຫຍ່ເຕີບ ຖືກອີກແລ້ວພີ່ນ້ອງ. ແຕ່ລະຫຼັງກໍຄືເບິດ. ແຖວນີ້ເປັນຕາຖືກອີ່ຫຼີ ຖືກແລ້ວພີ່ນ້ອງ ຖືກແລ້ວ ຖືກແລ້ວ ໂຕບໍ່ໃຫຍ່ປານໃດ. ໂອ້ຍ ກໍໄດ້ວ່າໂຕໃຫຍ່ໂຕເຕ ແຮງກະນ້ອຍ. ຕາເວັນຂຶ້ນ ຍັງເລາະຢາມເບັດຢູ່. ຈັກໃສ່ໃນໃສ ນີ້ຖືກ ອະ ແລ້ວຄືມີແຕ່ກົບນ້ອຍຖືກແທ້ວະ ມີແຕ່ກົບນ້ອຍ. ຍ່າງຈົນເມື່ອຍພີ່ນ້ອງ ຖືກຕົວດຽວນີ້ ກົບຖືກຕົວດຽວ ນີ້ ຖືກຕົວໜຶ່ງ. ແນມມາຂອງເພິ່ນຖືກຕຶ້ມຕຶ້ມນະ ນັ່ງເຂົາໝອກຢູ່ ມານຳຫຼັງເລີຍ ມາຖືກແລ້ວນີ້ ໄດ້ຈັກໂຕແລ້ວນີ້ນະ? ນີ້ຫຼັງນີ້ກໍຖືກນີ້ ຫຼັງນີ້ກໍບັກໃຫຍ່ ນັ່ງເຂົາໝອກຢູ່. ໂອ້ໂທ້ ຫຼຸດ ເກືອບຫຼຸດ ອໍ ໂຕອ້ວນ. ໃຫ້ເບັດຮອງ ຄັນຖືກໂຕລະດັບໂລດພີ່ນ້ອງເອີຍ. ຢູ່ໃນນະ ເປັນຕາຖືກບໍ່ ຖືກຈັກຫຼັງ ຖືກຈັກຫຼັງໃນໃນນີ້ ເປັນຕາຖືກ. ແຕ່ເປັນໂລຢູ່ດອກ ບາດນີ້ໝໍນີ້ລົງໄປ. ນີ້ ແນມມາຕຶ້ມຕຶ້ມ ຫຼືວ່າເຮັດ ເຕັ້ນຈົນເມື່ອຍເຕັ້ນລະ. ທຳມະດາ ໂຕຫວ່າງໃດຕິເນາະ. ເອີ ຫວ່າງໃດນີ້ຕິ ບັກ ສ່ຳກັບເຮົາໄດ້ໃນໄຮ່ນາເດ້. ບັກໃຫຍ່ມາກ ໂຕນີ້ກົບຜູ້ ແລ້ວເລີຍເຈົ້າ ເບິດລະ ເຫຼືອສອງຫຼັງຢູ່ໜອງພຸ້ນລະ ເປັນຈັ່ງໃດ ຈົບແລ້ວ. ເບັດເພິ່ນກໍມີທັງເບັດປາ ເບັດກົບ ສາລະພັດ ຄືມັນລົງບຸ້ງ ເຮີ້ຍ ຫຼາຍໂພດ ແບກເມືອນະ ເຊື່ອງໄວ້ອີກກໍມີ ເຊື່ອງໄວ້ອີກໂຄນໜຶ່ງຂອງເພິ່ນນະ ເບັດປາກໍມີ ປາກໍໄດ້ ກົບກໍໄດ້. ມາຮອບດຽວຄຸ້ມຄ່າ. ນີ້ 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 ອ້າວ ລືມເລີຍ. ນັ້ນນີ້ຍັງຄ່ອຍຖືກ. ຫຼັງສຸດທ້າຍພີ່ນ້ອງເອີຍ ຮຽບຮ້ອຍ. ທາງໃດ? ເອີ ຕົ້ມໆຂອງເພິ່ນ. ໂອ້ ບໍ່ເຫັນຫຍັງເລີຍ ແດດສ່ອງໃສ່. ຖືກພີ່ນ້ອງເອີຍ ໄດ້ເສີມຕົວໜຶ່ງ. ໂອ້ ນ້ອງໄດ້ຜູ້ລະໂຕນະນ້ອງ. ຄົນເບັດເດ້ເພິ່ນວ່າ ແລງຊິໃສ່ແຖວໄຮ່ນາ ແຖວຂ້າງປ່າຫັ້ນແຫຼະ ແລງ ທີ່ຄ່ຳໆ ໄປຜູ້ດຽວມື້ແລງພີ່ນ້ອງເອີຍ. ໄດ້ກໍຝາກຕິດຕາມຮັບຊົມນຳກັນ. ມື້ນີ້ຊິໄດ້ຢູ່ປະມານ 2 ໂລເນາະ ເທິງເຊົ້າເທິງແລງ ເທິງແລງເທິງເຊົ້າ ປະມານ 2 ໂລ ເບັດເປັນໂຄນເລີຍ. ມາຍາມສວຍນີ້ ວ້າວ ໄດ້ປາຄໍ່ໃຫຍ່ພີ່ນ້ອງເອີຍ. ໂອ້ ໂຕແມ່ລູກ ໂອ້ ໂຕນີ້ມັນ ຄໍ່ໃຫຍ່ ຕິດເບັດເພິ່ນ. ກົບເພິ່ນກໍໄດ້ຫຼາຍເດີ. ໂຕກົບເພິ່ນໄດ້ໂຕບັກໃຫຍ່ໆເລີຍພີ່ນ້ອງເອີຍ ເບິ່ງແດ່ພຸ້ນ. ເພິ່ນຊິຂາຍບໍ່ ຫຼືແນວໃດກໍລໍເບິ່ງ. ເພິ່ນຊິເມືອເຄຍກັບຄົນທາງບ້ານ. ໂອ້ຍ ຍັງຢູ່ ກິນໄດ້ ກໍຊິເອົາ ໝໍນີ້ຄືກັນ. ມັນກໍໄດ້ບໍ່ຫຼາຍປານໃດພີ່ນ້ອງ. ເຮົາກໍໄດ້ປະມານ 2 ໂລ ເທິງເຊົ້າເທິງແລງ. ລາວກໍໄດ້ປະມານ 2 ໂລຄືກັນ 2 ໂລປາຍ. ເມືອຈັ່ງວ່າ ເພິ່ນຊິວ່າແນວໃດ. ເພິ່ນໄດ້ປາຄໍ່ໃຫຍ່ນຳ ເພິ່ນເມືອແຊະປີ້ງໂລດ. ແມ່ນ ເມືອປີ້ງ ແຊບ. ມັນເປັນເມືອຕົ້ມສົ້ມ. ຂ້ອຍກໍມັນຜູ້ຢາກຊິໃສ່ແນ່ນ້ອງຂ້ອຍນັ້ນແຫຼະ. ວ່າຈະຕຳໃສ່ມື້ນັ້ນໄດ້ໂຕໜຶ່ງ. ເຂັງນ້ອຍໃສ່ໂລດ. ໂອ້ ປາລ້ຽງບໍ່ກິນເລີຍ. ຂອບຄຸນຫຼາຍໆທີ່ມາຮັບຊົມພີ່ນ້ອງ ພໍ້ກັນໃໝ່. ໄປແລ້ວ ເມືອແລ້ວບາດ.